ທໍ່ໜຶ່ງນີ້ບໍ່ເກີນ 50 ເຊັນດອກນີ້ນະ. ວັດເບິ່ງຄູ່ກັນນີ້ ນີ້ ວັດລົງເບິ່ງຕົວນັ້ນກະ ລວມສອງອັນນີ້ຮອດໃສ ວັດເບິ່ງ ນັ້ນແຫຼະ ວາງຊຸດເບິ່ງໂລດ ນີ້ ນີ້ ເອົາເບິ່ງງ່າຍໆ ນີ້ ຕັ້ງນີ້ປຶບ ນີ້ເອົາ ຕົວນີ້ມານີ້ກະສີ່ທໍ່ ໄປບາດນີ້ ໄປວັດເບິ່ງບາດນີ້ ໝາຍໄວ້ບາດນີ້ ທ່ອນນັ້ນ ນັ້ນແຫຼະ ບໍ່ໄດ້ຍາກ ນີ້ຢູ່ໃນມືອ້າຍນີ້ ນີ້ ວັດມາທາງພຸ້ນ ນີ້ຮອດມືອ້າຍນີ້ແມ່ນໄດ້ໂລດແຫຼະ ລະດັບມັນນະ. ໂອ້ຍ ໂອເຄ ນີ້ໜ້ອຍໜຶ່ງ ຕົກແຕ່ງຂຸດນິກໆໜ້ອຍໆກໍໄດ້ແຫຼະ. ຕອນແລງ ຕອນແລງບໍ່? ໂດຍ. ອັນນີ້ຫາກະເດິກບໍ່ ຫຼືວ່າແນວໃດນີ້? ຫາກະເດິກຂຸດນີ້. ໂດຍ. ນ້ອງຂ້ອຍຂຸດ. ຮະ? ນ້ອງຂຸດ. ນ້ອງເຈົ້າຂຸດ? ໂດຍ. ພໍມັດໄວ້ແນ່ນີ້ ນັ້ນແຫຼະ ເອົາເຊືອກນັ້ນມາມັດໄວ້ ເຈາະໜ້ອຍໜຶ່ງເນາະ. ຖືກຝົນຖືກຫຍັງຮຽບຮ້ອຍແລ້ວແຫຼະ ປູນນີ້ນະ. ມັດໄວ້ຈັກເທື່ອ ນັ້ນແຫຼະ ກວມໄວ້ໂລດຫຼາຍ ຍ້ອຍຝົນພະ ອາຍຝົນຖືກນັ້ນ ນັ້ນນະ. ແມ່ນ ຖືກຕ້ອງ ນັ້ນແຫຼະ. ມັນເປັນແນວໃດ? ເບິ່ງຄືຊົງຊິອຸກໃຈແທ້ລະ. ບໍ່. ຮະ? ບໍ່ໄດ້ມີຄວາມໃນໃຈຫຍັງບໍ່? ບໍ່. ຮະ? ເບິ່ງເຈົ້າຄືຊິອົມທຸກຢູ່ແທ້ບໍ່ລະ? ອ້າວ ເສົາສີ່ຕົ້ນເນາະ ພ້ອມກັບທໍ່ຫ້ອງນ້ຳສີ່ທໍ່ ພີ່ນ້ອງເອີຍ ມາຮອດຮຽບຮ້ອຍແລ້ວບາດນີ້ເນາະ. ກໍເປັນງົບທາງບ່າວຊຽງ ກໍເຫັນທາງບ່າວຊຽງເວົ້າຢູ່ວ່າ ອາດຊິບໍ່ພໍ ພີ່ນ້ອງເອີຍເນາະ ໃນການທີ່ຈະສ້າງຫ້ອງນ້ຳເຮືອນຊານຂອງນ້ອງນ້ຳເພິ່ນເນາະ. ພີ່ນ້ອງເພິ່ນເນາະ FC ເພິ່ນຫຼາຍຜູ້ຫຼາຍຄົນ ໂອ້ໂຫ ຄອມເມັນເຂົ້າມາ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ທາງບ່າວຕູນກໍໄດ້ ເລື່ອງພໍ່ນ້ອງນ້ຳເພິ່ນຖືຜີນີ້ແຫຼະເນາະ ຈັກຊິວ່າຈັ່ງໃດເນາະ. ພໍ່ແມ່ພີ່ນ້ອງເພິ່ນເວົ້າກໍແມ່ນຄວາມເພິ່ນຢູ່ດອກພີ່ນ້ອງ ກໍຢາກໃຫ້ໄດ້ດີນີ້ແຫຼະເນາະ ແຕ່ວ່າຢ້ານວ່າຕັນທາງຜີວ່າຊັ້ນ. ປາດໂທ້ ຈັກຊິວ່າຈັ່ງໃດ ບ່າວຕູນກໍໄດ້. ເອົາ ກ່ອນອື່ນເນາະພີ່ນ້ອງ ແດດກະຖືວ່າບໍ່ໜັກບໍ່ແຮງພໍປານໃດ ມື້ນີ້ກໍໄດ້ເນາະ. ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ອີກແລ້ວພີ່ນ້ອງເອີຍ. ນຳສະເໜີໂດຍບ່າວຕູນຄືເກົ່າເດີພີ່ນ້ອງເດີເນາະ. ພີ່ນ້ອງເພິ່ນກໍຍັງຄອມເມັນມາຢູ່ວ່າ ນຳສະເໜີໂດຍວ່າຊັ້ນ ຫຼືວ່າເຂົ້າສູ່ລາຍການຄົນຫຍັງເກາະ ເພິ່ນວ່າລາຍການນັ້ນເອົາຜີມາອວດວ່າຊັ້ນ. ໂອ້ຍເນາະ ເອົາ ພີ່ນ້ອງ ດຽວເບິ່ງນຳກັນວ່າຂຸດແລ້ວລະບໍ່ ຫ້ອງນົງຫ້ອງນ້ຳເພິ່ນນີ້ກໍໄດ້ເນາະ. ມື້ວານນີ້ໃສ່ປຶ້ມປ້ຳປຶ້ມປ້ຳຢູ່ ໜ້າຊິແລ້ວແຫຼະ ຕາມເບິ່ງ. ຮຽບຮ້ອຍແລ້ວບໍ່ນ້ອງ? ຮະ? ຍັງຢູ່? ປະມານຈັກແມັດນີ້ລະ? ຮະ? ບໍ່ຮູ້. ບໍ່ມີແນວວັດແດ່ບໍ່? ຮະ? ໂອ້ ໄດ້ເດ້ນີ້ນະເນາະ. ເອົາໄມ້ມາວັດເບິ່ງດູຫາ. ມີບໍ່ໄມ້ນະ? ເດິກເຕີບເດ້ພີ່ນ້ອງ. ປຸ້ ເພາະລົງຮອດພຸ້ນມັນເປັນດິນນັ້ນ ດິນລານນະເນາະ. ດິນແຂງ. ຫຍັງ ເອົາໄມ້ຫຍັງນະ? ເນາະ ກໍນຶກວ່າມັນຊິເອົາອັນໄມ້ກົ້ນມັນນັ້ນນະ. ນັ້ນແຫຼະ ວັດລົງເບິ່ງນັ້ນ ວ່າມັນເດິກສ່ຳໃດ. ພຸ້ນ ວັດໂຕນັ້ນໂລດນັ້ນລະ. ແມ່ນ ແມ່ນ ນັ້ນແຫຼະ. ໝາຍໄວ້ບາດນີ້ ວ່າມັນຮອດໃສ ທ່ອນໃດ. ໂອເຄ ໝ່ອງນຳມືຫັ້ນເນາະ. ປະມານນັ້ນ. ຈັກແມັດບາດນີ້? ໄປແທກເບິ່ງດູຫະ ກັບທໍ່ຫ້ອງນ້ຳນະ. ຮະ ນີ້ເຈົ້າກໍມານີ້ບາດນີ້. ບໍ່ຖືມາກໍໄດ້ດອກໄມ້ນະ. ເອົາໄມ້ນ້ອຍໆກໍໄດ້ນີ້ ມາວັດເອົາໂຕທໍ່ຫ້ອງນ້ຳນີ້ມາເບິ່ງ. ມາ ຈື່ໄວ້ເດີ. ເອົາໜີບໄມ້ນັ້ນລະ. ສຳບາຍດີພີ່ນ້ອງແດ່ເດີ. ສະບາຍດີ. ໂດຍ ເອົາວັດເບິ່ງນີ້ ທໍ່ໜຶ່ງນີ້ບໍ່ເກີນ 50 ເຊັນດອກນີ້ນະ. ວັດເບິ່ງຄູ່ກັນນີ້ ນີ້ ວັດລົງເບິ່ງໂຕນັ້ນກະ ລວມສອງອັນນີ້ຮອດໃສ? ວັດເບິ່ງ ນັ້ນແຫຼະ ວາງຊຸດເບິ່ງໂລດ ນີ້ ນີ້ ເອົາເບິ່ງງ່າຍໆນີ້ ຕັ້ງນີ້ປຶບ ນີ້ເອົາ ໂຕນີ້ມານີ້ກະສີ່ທໍ່. ໄປບາດນີ້ ໄປວັດເບິ່ງບາດນີ້ ຍາກອີ່ຫຍັງ? ງ່າຍເລີຍ. ແນວງ່າຍໆ ນັ້ນແຫຼະ. ວັດເອົາບາດນີ້ ຈັ່ງນັ້ນແຫຼະ. ໂອ້ ຍັງຫຼາຍຢູ່. ເອົາແທກມາ ໃສ່ເຄິ່ງນີ້ບໍ່? ທ່ອນໃດໂຕເຈົ້າໝາຍໄວ້ເມື່ອກີ້ນີ້? ທ່ອນນີ້ເຫລອ? ຮະ? ບໍ່ຍາກ ເອົາວັດເບິ່ງໃໝ່ ເອົາໝ່ອງນັ້ນໂລດ ນັ້ນໝ່ອງມັນເລິກໆນັ້ນ. ໝາຍໄວ້ບາດນີ້ ທ່ອນນັ້ນ ນັ້ນແຫຼະ ບໍ່ໄດ້ຍາກ ນີ້ຢູ່ໃນມືອ້າຍນີ້ ນີ້ ວັດມາທາງພຸ້ນ ນີ້ຮອດມືອ້າຍນີ້ແມ່ນໄດ້ໂລດແຫຼະ ລະດັບມັນນະ. ໂອ້ຍ ໂອເຄ ນີ້ໜ້ອຍໜຶ່ງ ຕົກແຕ່ງຂຸດນິດໆໜ້ອຍໆກໍໄດ້ແຫຼະ. ຕອນແລງ ຕອນແລງບໍ່? ອັນນີ້ຫາກະເດິກບໍ່ ຫຼືວ່າແນວໃດນີ້? ຫາກະເດິກຂຸດນີ້? ໂດຍ. ນ້ອງຂ້ອຍຂຸດ. ຮະ? ນ້ອງຂຸດ. ນ້ອງເຈົ້າຂຸດ? ໂດຍ. ພໍ່ເຈົ້າໄປໃສຊະ? ໄປຢ້ຽມປ້າເປັນໄຂ້. ໄປຢ້ຽມປ້າ? ໂດຍ. ປ້າເປັນໄຂ້? ໂດຍ. ຢູ່ໃສ ບ້ານໃດນະ? ບ້ານກະລຸກ. ຮະ? ບ້ານກະລຸກ. ບ້ານກະລຸກ? ໂດຍ. ທາງໃດເອີຍ? ຢູ່ລຸ່ມພຸ້ນ. ຢູ່ລຸ່ມພຸ້ນ? ໂດຍ. ເຂົ້າໄປໃນພຸ້ນບໍ່? ໂດຍ. ໂອ້ຍ ໄດ້ແລ້ວນັ້ນ ຂຸດລົງໄປຫະ ມີແຕ່ວ່າເອົາຈາກຊຸມນີ້ລົງ ໄປຮອດຊ່ຳໂຕນັ້ນນະ ກໍແມ່ນໂອເຄແລ້ວ ສີ່ທ່ອນເນາະ ພີ້ແຫຼະ ພຽງປາກພໍດີພີ່ນ້ອງ ມື້ນີ້ກໍໜ້າຊິແລ້ວແລ້ວລະເນາະ. ໂດຍ. ໂອ້ ລົງໄປຮອດຫັ້ນລະ ມັນຊິຂຸດຍາກແດ່ໜ້ອຍໜຶ່ງ ມັນເປັນດິນລານ ເປັນດິນຈັ່ງຊີ້ເດ້ພີ່ນ້ອງ ນີ້ ຫາກແຕ່ວ່າມັນກໍແຕກໂພະໆຢູ່ດອກເນາະ. ໂດຍ. ໄດ້ຢູ່ດອກ ອຶບ ໂອ້ ໂຕເກົ່າເລິກຊ່ຳນີ້ບໍ່ ໂຕເກົ່ານະ? ບໍ່ຮອດຊ່ຳ. ບໍ່ຊ່ຳນີ້ຊ່ຳເນາະ. ໂດຍ. ແຕ່ວ່າໂຕນີ້ມັນສີ່ທ່ອນເດ້ ໂຕນີ້ນະ ແບບລະບົບດຽວເລີຍ. ເອົາມາເມື່ອວານນີ້ ບ່າວຊຽງເອົາມາພີ່ນ້ອງ ຫາກແຕ່ວ່າບໍ່ຮູ້ວ່າຊິພໍບໍ່ ຢ້ານເບິດແລ້ວບໍ່ຈັກ ງົບນຳລາວກໍໄດ້. ເບິດລະ? ເບິດແລ້ວ. ເຮັດຈັ່ງໃດຊັ້ນບາດນີ້? ທັງສັງກະສີ ທັງໄມ້ ມີແຕ່ເອົາທີລະຢ່າງກ່ອນນີ້ແຫຼະເນາະ. ໂດຍ. ເພາະວ່າມັນງົບເບິດແລ້ວພີ່ນ້ອງເອີຍ. ເຮັດຫ້ອງນ້ຳນີ້ກໍ ໂອ້ຍ ແນມເບິ່ງນ້ອຍໆ ບັດພໍເຮັດແລ້ວນີ້ ຊື້ຫັ້ນຊື້ນີ້ ນູ້ນນີ້ນັ້ນ ຄ່າສົງຄ່າສ້າງນີ້ກໍໜັກຄືກັນໄດ໋ເນາະ. ໂດຍ. ປູນຈັກຊອບນັ້ນລະ? ຮະ? ບໍ່ຮູ້ ບໍ່ໄດ້ນັບ. ນັບເບິ່ງດີກວ່າ ໄປສັງຊິບໍ່ຮູ້ເຮີ້ຍ. ອັນນີ້ 10. ຮະ? ຈັກຊອບທັງເບິດນັ້ນນະ? 10 ກະສອບ. ຮະ? 10 ກະສອບ. 10 ກະສອບບໍ່? ແມ່ນ. ນັບເບິ່ງດູ. 10 ບໍ່ນັບກໍ 10 ນະ. 10 ເຕັມເລີຍບໍ່? ແມ່ນ. 10 ເຕັມເລີຍບໍ່? ໂຕນັ້ນເຄິ່ງ ໂຕເຂົາເຮັດບັນໄດນະ. ມາໂຕນີ້ຫາກະເຈາະ. ໂດຍ. ບໍ່ຫາເຊືອກມາມັດໄວ້ແດ່ເນາະ ມັດໄວ້ແໜ້ນນີ້. ເອີ ນັ້ນແຫຼະ ເອົາເຊືອກນັ້ນມາມັດໄວ້ ເຈາະໜ້ອຍໜຶ່ງເນາະ. ເອີ ມັດໄວ້ ຖືກຝົນຖືກຫຍັງຮຽບຮ້ອຍແລ້ວແຫຼະ ປູນນີ້ນະ. ມັດໄວ້ຈັກເທື່ອ ນັ້ນແຫຼະ. ເອີ ຕົກເດີລູກຫຼ້າເດີ ຕົກເດີ ເຈົ້າຢ່າໄປໃກ້ເດີນະ. ເອີ ປົກໄວ້ບາດນີ້ ກວມໄວ້ໂລດຫຼາຍ ຍ້ອຍຝົນພະ ອາຍຝົນຖືກນັ້ນ ນັ້ນນະ. ເອີ ແມ່ນ ຖືກຕ້ອງ ນັ້ນແຫຼະ ຫາແນວເຕັງໄວ້ບາດນີ້. ປູນນີ້ສຳຄັນເລີຍແຫຼະ ເຕັງຕີນມັນນຳ. ຜູ້ ຊົນໄມ້ຊົນຫຍັງ ຜູ້ເກັບມາເຕັງໂລດ ແນວໜັກໆນະ. ເອີ ຈິກໄວ້. ຖືກອາຍຝົນນີ້ກໍແຂງນີ້ກໍ ໂອ້ຍ ແລ້ວແຫຼະ ເສຍຫຼາຍຂອງຊື່ໆແຫຼະ. ນັ້ນແຫຼະລະ ເກັບມາໂລດ. ຈິກເຂົ້າໄປ ທັງຕີນທັງຫຍັງເພິ່ນ. ເຮົາກໍເຕັງສ່ວນໃດທີ່ມັນເຖິງຫັ້ນແຫຼະຫຼາຍ. ແຖວຕີນແຖວຫຍັງມັນ ພັບໄວ້ ເອົານີ້ເຕັງໄວ້ໂລດນີ້ ນີ້. ອັນນີ້ເຮົາກໍສ່ວນໃດທີ່ມັນນັ້ນ ເຮົາກໍເຕັງໄວ້ນຳ. ເອີ ນັ້ນແຫຼະ ເທິງກໍເຕັງໄວ້ ແລ້ວກໍບໍ່ໃຫ້ໃຜຫຼິ້ນບາດນີ້. ມັນຍາມຮອດໃຊ້ງານແລ້ວຈັ່ງເອົາອອກມາ. ລະວັງຍາກເລື່ອງປູນນີ້ກໍໄດ້. ໂຕນີ້ຊິເປັນວົງກົບ ແລະ ປະຕູຫ້ອງນ້ຳນີ້ເນາະ. ໂດຍ ແມ່ນບໍ່? ແມ່ນ. ເອົາງ່າຍໆ ເອົາອຸປະກອນມັນມາກ່ອນນະເນາະ. ໂດຍ ຊື້ຕາມງົບທີ່ມີວ່າຊັ້ນຊະ. ແຕ່ວ່າກໍຍັງຂາດຢູ່ພີ່ນ້ອງ ເລື່ອງໄມ້ ເລື່ອງສັງກະສີ. ອ່ະ ບາດນີ້ມາ ພີ່ມານັ່ງກ່ອນ ບາດນີ້ມາ ກິນເຂົ້າກິນນ້ຳແລ້ວ? ກິນແລ້ວ. ຮະ? ໄດ້ຫຍັງກິນ? ຕົ້ມໝີ່. ຕົ້ມໝີ່. ໂດຍ ລວກໝີ່. ເອີ ແມ່ເຈົ້າກໍໄປບໍ່? ໂດຍ. ໄປນຳກັນນະ? ໂດຍ. ໄປເບິ່ງທາງປ້າບໍ່ ບໍ່ສຳບາຍ? ໂດຍ ທາງປ້າ. ອໍ ຢູ່ບ້ານຫຍັງເກາະ? ບ້ານ ບ້ານກະລຸກ. ບ້ານຕະລຸກ. ບ້ານກະລຸກ. ບ້ານກະລຸກ. ໂດຍ. ໂອ້ ຢູ່ໃສເດເນາະພີ່ນ້ອງ? ພໍ່ຕູນຄືບໍ່ເຄີຍໄດ້ເຂົ້າຈັກເທື່ອ. ທາງແວ່ຢູ່ໝ່ອງໃດລະ? ທາງບ້ານກະຈອຍນັ້ນ. ບ້ານກະຈອຍ. ໂດຍ. ກາຍເຊໂປນລົງບໍ່? ບໍ່. ຮະ? ແຖວບ້ານ ອັນນັ້ນ ບ້ານນັ້ນໃກ້ບ້ານແກ້ງທອງຄືກັນ. ໃກ້ບ້ານແກ້ງທອງ. ໂດຍ. ແກ້ງທອງ ບໍ່ເຄີຍເຂົ້າຈັກເທື່ອ. ບໍ່ເຄີຍເຂົ້າ. ບໍ່ເຄີຍເຂົ້າ ຈຳບໍ່ໄດ້ບໍ່ພີ່ນ້ອງ ຫຼືວ່າຈັ່ງໃດເນາະ? ອາດຊິບໍ່ເຄີຍເຂົ້າ ຄັນເຄີຍເຂົ້າຕ້ອງຮູ້ແຫຼະ ຕ້ອງຈຳໄດ້ແຫຼະ ທາງບ່າວກໍໄດ້ ມັນບໍ່ເຄີຍເຂົ້າແລ້ວ ມັນຈຳບໍ່ໄດ້ເນາະ. ໂດຍ. ອັນວ່າອັນຖາມນີ້ ອັນທາງບໍ່ຕູນໄດ້ລົງຄລິບໄປ ກໍເຫັນໃນຄລິບບໍ່ຊຽງນຳນີ້ແຫຼະ ທີ່ວ່າອັນມີເພິ່ນ ທີ່ວ່າອັນເພິ່ນຢາກມີຜູ້ໃຫຍ່ເພິ່ນຢາກຊ່ອຍເກາະຄົວ ຫຼືວ່າເຮັດຫ້ອງນ້ຳໄປທາງຫຼັງບ້ານຕໍ່ໄປທາງນັ້ນນັ້ນ ອັນພໍ່ເຈົ້າອັນວ່າອັນຢ້ານຕັນທາງຜີຊັ້ນບໍ່? ບໍ່ແມ່ນ. ຮະ? ແບບນີ້. ມັນເປັນແນວໃດ? ອະທິບາຍໃຫ້ຟັງແດ່ຈັກໜ້ອຍ. ຄິດກ່ອນ. ແບບທາງຮົ້ວເຮົາປີນພາກພຸ້ນ ແບບເຮັດຫ້ອງນ້ຳບໍ່ໄດ້. ແບບເລື່ອງແບບເຄື່ອງອີ່ຫຍັງ ແບບເຮົາຂີ້ເຄື່ອງເໝັນເຄື່ອງອີ່ຫຍັງ ແບບເຮົາໄປປີນຮົ້ວພາກພຸ້ນ ຈຶ່ງນອນບໍ່ໄດ້ ແບບເຮັດບໍ່ໄດ້ ມັນຄະລຳ. ມັນຄະລຳ. ໂດຍ. ບໍ່ແມ່ນວ່າຜິດອັນນັ້ນຮີດ ບໍ່ແມ່ນ. ຜິດຜີຜິດອີ່ຫຍັງບໍ່ແມ່ນ ແບບເຮົາປີນຮົ້ວໄປພາກພຸ້ນ ມັນແບບທາງຮົ້ວ ຊຸມຂ້ອຍນີ້ມັນບໍ່ໄດ້. ອໍ ນອນປິ່ນຫົວໄປທາງພຸ້ນ. ໂດຍ. ແລະຕົງກັບຫ້ອງນ້ຳ. ໂດຍ. ແລະກັບຫ້ອງຄົວ. ຫ້ອງຄົວເຮັດໄດ້ຢູ່ ຫ້ອງນ້ຳເຮັດບໍ່ໄດ້. ບໍ່? ໂດຍ. ເຮົາກໍນອນປິ່ນບໍ່ໄດ້ບໍ່? ປິ່ນມາພີ້. ເຂົາວ່າປິ່ນແບບນີ້ມັນຄະລຳ. ຂວາງເຮືອນ. ໂດຍ. ນອນຂວາງເຮືອນ. ໂດຍ. ກໍເລີຍບໍ່ໄດ້ຊ້ຳ. ໂດຍ. ນັ້ນແຫຼະ ກໍຈັ່ງວ່າຖືນັ້ນແຫຼະຫຼາຍ ອັນນັ້ນກໍໄດ້ ຄຳວ່າຄະລຳນັ້ນກໍໄດ້. ຖ້າວ່າເກາະອອກຂ້າງໆ ຊີ້ນະໄດ້ວ່າຕິ? ໂດຍ. ເກາະຄືສົມມຸດວ່າ ຍົກຕົວຢ່າງຄືເກາະມາຝັ່ງທາງນີ້ບໍ່? ແມ່ນ ຄັນເກາະພາກພຸ້ນໄດ້ ໄດ້ຢູ່. ສົມມຸດວ່າເອົາໂຍກໄປຫັ້ນ ເຮືອນ ໂດຍ. ເຮືອນຄົວ ແລະ ຫ້ອງນ້ຳຊີ້ບໍ່? ໄດ້. ເພາະວ່າບໍ່ໄດ້ນອນຫັນຫົວມາທາງພີ້. ໂດຍ. ແລະເຮົານອນຫັນຫົວຂຶ້ນພຸ້ນ. ໂດຍ. ຖ້າວ່າຕໍ່ພຸ້ນລະມັນ ມັນຄະລຳ ມັນຄະລຳ. ກໍເລີຍນີ້ແຫຼະພີ່ນ້ອງເອີຍ ເກີດປະເດັນຂຶ້ນມາກ່ຽວກັບເລື່ອງຜີວ່າຊັ້ນສາເນາະ ທີ່ທາງພໍ່ນ້ອງນ້ຳເພິ່ນວ່ານັ້ນແຫຼະ ແລະມັນ ພີ່ນ້ອງເພິ່ນກໍສະແດງຄວາມຄິດເຫັນກັນເຂົ້າມາກໍໄດ້ຢູ່. ເຈົ້າໄດ້ເບິ່ງຢູ່ບໍ່? ຮະ? ໄດ້ເຂົ້າເບິ່ງຢູ່ບໍ່? ສັນຍານມັນຊ້າ ເບິ່ງບໍ່ໄດ້. ສັນຍານມັນຊ້າ. ໂດຍ. ແລ້ວກໍພໍອ່ານອອກຢູ່ບໍ່? ອ່ານບໍ່ອອກຊ້ຳ. ບໍ່ອອກເລີຍ. ນີ້ແຫຼະພີ່ນ້ອງເນາະ ນະຕອນນີ້ເພິ່ນກະນີ້ແຫຼະ ເວົ້າກ່ຽວກັບເລື່ອງຜີວ່າຊັ້ນຊະ ທີ່ທາງພໍ່ເຈົ້າ ທີ່ລາວເວົ້າໄປມື້ນັ້ນແຫຼະພີ່ນ້ອງເນາະ ທີ່ວ່າມັນຄະລຳນີ້ແຫຼະ ຄືທາງນ້ອງນ້ຳເພິ່ນວ່ານີ້ແຫຼະ ມັນເຮັດຫ້ອງນ້ຳເທິງຫົວເຮືອນນະບໍ່ໄດ້ວ່າຊັ້ນ ນອນຫັນຫົວໄປໃສ່ກັນວ່າຊັ້ນ ມັນ ອ້າຍວ່າມັນບໍ່ກ່ຽວກັນນະ. ອີ່ຫຼີ. ຄົນແຖວບ້ານຂ້ອຍເຂົາບໍ່ໄດ້ເຮັດຫ້ອງນ້ຳພາກຫົວ. ບໍ່? ໂດຍ. ເຮົາກໍບໍ່ໄດ້ວ່າ ເຮົາຢູ່ສູງກວ່າມັນຢູ່ເດ້. ເຮົາຢູ່ສູງກວ່າມັນຢູ່ ມັນຊິເປັນຫຍັງ? ຂ້ອຍກໍບໍ່ຮູ້ຄືກັນ. ເຮົາກໍບໍ່ ຄິດເບິ່ງຂະໜາດ ນ້ອງເຫັນບໍ່ເຮືອນກໍ່ ເຮືອນກໍ່ ເຮືອນດິນນີ້ ໂອ້ຍ ຂັ້ນແຊັກມານີ້ເຂົ້າຫ້ອງນອນ ແຊັກອອກຫັ້ນໄປຫ້ອງນ້ຳ ບາງເທື່ອຢູ່ຕົງຂ້າມກັນນີ້ ຫັນຫົວມາໃສ່ຫ້ອງນ້ຳກໍຍັງມີຫັ້ນນາ. ໂດຍ. ມັນກໍບໍ່ເປັນຫຍັງ ກໍຊິວ່ານີ້ນະ. ອັນນີ້ເວົ້າຕາມຄວາມເຊື່ອຂອງທາງອັນພີ່ສາພີ່ນ້ອງເນາະ ຈັກຊິວ່າຈັ່ງໃດ ບໍ່ຕູນກໍໄດ້ເນາະ. ກະເຫັນສົງໄສທາງອ້າຍເພິ່ນປະຈັກເນາະ ເຫັນເພິ່ນຄອມເມັນມາທາງຊ່ອງບໍ່ຕູນຢູ່ ທາງອ້າຍຜູ້ຊ່ອຍວ່າຊັ້ນ ກ່ຽວກັບນີ້ລະ ເລື່ອງຊ່ອຍເຮັດຫັ້ນເຮັດນີ້ ແຕ່ບໍ່ໄດ້ຂໍອອກຊື່ສຽງນຽງນາມດອກວ່າຊັ້ນ ທາງຍາຍອ້າຍເພິ່ນກໍໄດ້. ໂດຍ. ແຕ່ພໍໄດ້ຍິນທາງພໍ່ເຈົ້າເວົ້າ ແລະເພິ່ນເລີຍແບບ ຊິວ່າຈັ່ງໃດ ເພິ່ນເລີຍວ່າ ມັນພັງແລ້ວມັນບໍ່ຄັກຫັ້ນນະ. ໂດຍ. ຢາກໃຫ້ໄດ້ດີ ແຕ່ວ່າບັດເຊື່ອເລື່ອງຜີຈັ່ງຊີ້ນະ. ປະມານນັ້ນແຫຼະ ມັນດຈັ່ງໃດຢູ່ຫັ້ນນະ. ອັນນີ້ທາງບໍ່ຕູນກະເຫັນໃນຄອມເມັນ ພີ່ນ້ອງເພິ່ນສະແດງຄວາມຄິດເຫັນກັນເຂົ້າມາຫັ້ນນະ ຫຼາຍ. ບໍ່ເຊົາກະຢ່າ. ມັນເປັນຈັ່ງໃດ? ເບິ່ງຄືຊົງຊິອຸກໃຈແທ້ລະ. ບໍ່. ຮະ? ບໍ່ໄດ້ມີຄວາມໃນໃຈຫຍັງບໍ່? ບໍ່. ຮະ? ເບິ່ງເຈົ້າຄືຊິອົມທຸກຢູ່ແທ້ບໍ່ລະ? ແຕ່ເວົ້າບໍ່ອອກ ບອກບໍ່ໄດ້ຊື່ໆນີ້ນະ. ກໍລອງເວົ້າເບິ່ງ ມັນເປັນແນວໃດ? ເບິ່ງອົມທຸກຢູ່ ແຕ່ເບິ່ງ ແຕ່ນ້ອງກໍຍິ້ມ ຍິ້ມຢູ່ດອກ ຍິ້ມ ແຕ່ຍິ້ມສູ້ ແຕ່ວ່າມັນຄືຈັ່ງວ່າມັນ ຄົນມີຄວາມທຸກຫັ້ນນະ. ບໍ່ ບໍ່ໄດ້ມີເລື່ອງຫຍັງໃຫ້ຄິດລະຫວາ? ບໍ່ມີ. ໃຄຢູ່ ຄຳວ່ານັ້ນນະ ມາເບິ່ງຄືແບບບໍ່ມີສີສັນເບີກບານມ່ວນຊື່ນນັ້ນນະ. ຫຼືວ່າມັນຊິກ່ຽວກັບພີ່ນ້ອງເພິ່ນຄອມເມັນມາກັບພໍ່ເຈົ້ານີ້ບໍ່? ບໍ່. ຫື? ເພິ່ນເວົ້າກໍແມ່ນຄວາມເພິ່ນຢູ່ດອກເນາະ. ໂດຍ. ຢ່າເພິ່ນເຮັດໄດ້ຊະ ເຮົາກະໄດ້ຍ້ອນເພິ່ນນັ້ນແຫຼະ ເອົາງ່າຍໆຊະ ຍ້ອນຜູ້ໃຫຍ່ໃຈດີ. ໂດຍ. ທີ່ເພິ່ນຊົດຊ່ອຍມາ ແລະ ພີ່ນ້ອງເພິ່ນນີ້ແຫຼະ ຊ່ອຍຄົນລະນິດຄົນລະໜ້ອຍເນາະ. ໂດຍ. ແຕ່ວ່າໄດ້ສ່ຳນີ້ກໍຖືວ່າສຸດຍອດແລ້ວພີ່ນ້ອງເນາະ ກໍເປັນບຸນແຫຼະ ແລ້ວຮຽບຮ້ອຍ ກໍມີແຕ່ວ່າຮອດມື້ຮອດວັນ ແລ້ວກໍຈັ່ງຄ່ອຍຫາໝູ່ຫາຄູ່ ຫຼືວ່າຄົນໃນບ້ານໃນເມືອງນີ້ແຫຼະເນາະ. ໂດຍ. ມາຂຶ້ນເຮືອນໃໝ່ນຳ ສະແດງຄວາມຍິນດີນຳຫັ້ນແຫຼະພີ່ນ້ອງ. ເອົາ ມັນບໍ່ມີເຕັນ ບໍ່ມີຫຍັງກາງ ກໍມີແຕ່ນີ້ແລ້ວ. ໂດຍ. ທຳຄວາມສະອາດຢູ່ຂ້າງລ່າງນີ້ກໍປູສາດໃສ່ໂລດແຫຼະ ຕຽງນັ່ງໃສ່ກັນນີ້ແຫຼະເນາະ. ໂດຍ. ຮຽບຮ້ອຍແລ້ວລະວ່າ ທາງເທິງສະອາດສະອ້ານແລ້ວ. ໂດຍ ໝົດ ກວາດເມື່ອວານນີ້ ກວາດເມື່ອວານນີ້. ໂດຍ. ບໍ່ໄດ້ລ້າງບໍ່ໄດ້ຫຍັງລະວ່າແປ້ນກະ? ບໍ່ໄດ້ລ້າງ. ບໍ່? ໂດຍ. ໃສ່ໄປຂຶ້ນເບິ່ງເບິ່ງດູ ຂຶ້ນໄປເບິ່ງເບິ່ງກ່ອນຈັກໜ້ອຍໜຶ່ງພີ່ນ້ອງ. ມື້ນັ້ນກໍທາງອີ່ຫຼ້າເພິ່ນກໍໃສ່ນ້ຳຮີດເອົາເລີຍເນາະ ມັນກໍອັນນັ້ນແຫຼະວ່າ ສະອາດເທົ່ານັ້ນແຫຼະວ່າ. ໄປຂຶ້ນ ຖອດເກີບກ່ອນ ບໍ່ໄດ້ເຮືອນເຮົາລ້າງເດ້ ຖືເກີບຂຶ້ນນີ້ໂຍ. ລ້າງໄດ້ໜ້ອຍເນາະ. ໂດຍ. ນີ້ ເຂົ້າບໍ່ຄັກ ເປີດ ຮຶບ ນີ້ ເທີ ຄັກປານຫຍັງບາດນີ້. ແຊ່ອັນເພິ່ນອັນນັ້ນບໍ່ໄດ້ເຈາະບໍ່ນະ? ໂດຍ ບໍ່ເຫັນເຂົາເຈາະ. ຕົວລຸ່ມມັນໃດ? ເຂົາເຈາະແຕ່ຢູ່ເທິງ. ເຈາະແຕ່ຢູ່ເທິງ. ໂດຍ. ລອງງັບເຂົ້າມາເບິ່ງດູບາດໜຶ່ງນະ. ອໍ ລັອກກໍລັອກແຕ່ຢູ່ເທິງນີ້. ໂດຍ. ຕົວລຸ່ມ ບໍ່ມີ ເນາະ ຕົວລຸ່ມບໍ່ມີ. ໂດຍ. ໃສ່ທັງສອງອັນ ແຕ່ວ່າບໍ່ໄດ້ເຈາະຫຍັງເນາະ. ໂດຍ. ໂອ້ຍ ກ່ອນເພິ່ນພີ່ນ້ອງ ຖ້າໃຊ້ຈັ່ງຊີ້ນີ້ ບໍ່ຕູນວ່າຂວງເອົາດີກວ່ານີ້ ຂວງໄປຈັ່ງຊີ້ ສອດໃສ່ກັບຕົວນັ້ນໂລດ ເພາະວ່າເທິງໆມັນກໍມີແຫຼະເນາະ. ບໍ່ໄດ້ຄິວສີຄິວຫຍັງເນາະ. ໂດຍ. ໂອເຄ ຊັ້ນໃກ້ຢູ່ດອກ. ໄຟເພິ່ນມາເຂົ້າມື້ໃດນ້ອງ? ຫື? ໄຟນະ ຍັງບໍ່ຮູ້. ຍັງບໍ່ຮູ້ຢູ່. ໂດຍ. ອັນນີ້ເປັນຫ້ອງເຈົ້າບໍ່ ຕົວນີ້ນະ? ໂດຍ. ໂອ້ ອັດເຕັມຮຽບຮ້ອຍບັດນີ້ເນາະ. ໂດຍ. ມັນຕ້ອງເຕັມແນວນີ້ແຫຼະ ມັນຈັ່ງຄັກ ງາມໄດ໋ແນວນີ້. ໂອເຄ ແນວນີ້ ນອນນີ້ຫັນຫົວໄປຊີ້ບໍ່? ໂດຍ. ແຕ່ວ່າຢາກຫັນຫົວພັກພຸ້ນໄປຫັນພັກພຸ້ນ ຫັນຫົວມາທາງພີ້ກໍໄດ້ເນາະ. ໂດຍ. ເນາະ ເປັນອ້າຍນີ້ຫັນຫົວພີ້ແລ້ວນີ້ ໃກ້ປະຕູງາມນີ້ ເປີດອອກໄປໂລດ. ໂດຍ. ຈັ່ງຄັກເນາະ. ໂດຍ. ອັນນີ້ນະເປັນຫ້ອງອັນພໍ່ກັບແມ່ບໍ່? ໂດຍ. ບັດນ້ອງເດ້ຊະ? ເພິ່ນກໍນອນຢູ່ນອກນີ້ກໍໄດ້. ນອກກໍໄດ້ເນາະ. ໂດຍ. ມັນບໍ່ເຕັມເນາະ. ຖົງຫຍັງເຮີ້ຍ ຄືກະປູກະປູດຢູ່ເທິງພຸ້ນນະ? ຢູ່ໃສ? ນະ ກະຖົງອັນນັ້ນ ຢ້ານຕະປູ. ຕະປູ? ໂດຍ. ຄືໄວ້ສູງຄັກແທ້? ໄວ້ສູງ ຢ້ານເດັກນ້ອຍຂຶ້ນຫຼິ້ນ. ຢ້ານເດັກນ້ອຍເດັ່ນ. ໂດຍ. ຕົວນີ້ຊິເປັນໝ່ອງ ຊິວ່າຈັ່ງໃດລະພີ່ນ້ອງ ໝ່ອງເທິງຫ້ອງໃນບ້ານເຮົາເອີ້ນກັນເນາະ. ໂດຍ. ເທິງຫ້ອງ ຫຼືວ່າໄວ້ນີ້ລະ ຫິ້ງພົງຫິ້ງພະນູ້ນນີ້ນັ້ນແຫຼະ ແມ່ນໝ່ອງນີ້ຊະ ເບິ່ງນີ້ນະ ແມ່ນບໍ່? ໂດຍ. ອໍ ນຳຢາກນອນຫັ້ນ ນອນນີ້ກໍນອນນີ້ກໍໄດ້ເນາະ. ໂດຍ. ຄັກຢູ່ດອກພີ່ນ້ອງເອີຍ. ຮະ ໂອເຄ ຊັ້ນມີແຕ່ວ່າມີງົບສົມທົບເພີ່ມຕື່ມຈັ່ງໃດ ຖ້າວ່າມີທາງອ້າຍ ທາງອ້າຍຊິມາແຈ້ງເດີ. ໂດຍ. ຖ້າວ່າມັນຈັ່ງໃດກໍເດີ. ໂດຍ. ເພາະວ່າທາງບ່າວຊຽງກໍຊື້ມານີ້ແຫຼະ ຄົງຊິເບິດງົບແລ້ວລະພີ່ນ້ອງເນາະ. ໄປ ບາດນີ້ເຮົາໄປເອົາອັນຂະໜົມຢູ່ນຳມັນລົດກ່ອນໄປ. ໂດຍ. ໄປ ດຽວເອົາຂະໜົມມາໃຫ້ອີ່ຫຼ້າເພິ່ນກ່ອນ ພໍໄດ້ກິນໄດ້ຫຍ້ຳເນາະ. ໃສ່ແລ້ວເຮີ້ຍ ເບິ່ງກ່ອນເດີ. ເດ້ ໂທມາບາດນີ້ພີ່ນ້ອງເອີຍ ຕຸກເຕັກຕຸກເຕັກຢູ່. ເອົານ້ອງອະ. ຂອບໃຈ. ໂອ້ຍ ຈັກແມ່ນໃຜໂທມາບາດນີ້ ບໍ່ມີສັນຍານເດີພີ່ນ້ອງເດີ. ບ່າວບຸນບ້ານປ່າໂທມາ ບໍ່ມີສັນຍານຊ້ຳນີ້ ເຮືອນນ້ອງນ້ຳນີ້ຍາກ ຍາກພີ່ນ້ອງເອີຍ. ເອົາ ດຽວຈັ່ງຄ່ອຍໂທກັບລາວເນາະ. ໄປ ຫຼິ້ນນີ້ ດຽວອ້າຍໄປວຽກຕໍ່ກ່ອນລະເອີຍ. ໂດຍ. ຢູ່ດີມີແຮງ. ກິນເຂົ້າກິນນ້ຳກ່ອນ. ຮະ? ກິນເຂົ້າ ກິນແລ້ວ ອ້າຍກິນມາແລ້ວ. ໂດຍ. ໄດ້ຫຍັງຊ່ວຍກິນ? ບໍ່ມີ. ຮະ? ກິນແຕ່ເຂົ້າ. ກິນແຕ່ເຂົ້າ. ໂດຍ. ຕຳແຈ່ວເນາະ. ໂດຍ. ເອົາໄວ້ຊ່ວງແລງໆເດີ. ໂດຍ. ຫາຜັກມາລວກຈ້ຳແຈ່ວກໍກິນດອກ. ໂດຍ. ເອົາ ສະບາຍດີລະ. ສະບາຍດີ. ໂດຍ. ມາກໍພຸ້ນແຫຼະ ຍັນຄ່ຳພຸ້ນແຫຼະພໍ່ເຈົ້າເນາະ. ໂອເຄ ໂອເຄ ຊັ້ນ ໄປ ພີ່ນ້ອງເອີຍ ໄປ ພີ່ນ້ອງ ທາງບ່າວຕົ້ນກໍຊິໄດ້ລ່ຳລາ ແລ້ວຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ ພີ່ນ້ອງເນາະ. ຈັ່ງໃດກໍນີ້ລະ ເປັນກຳລັງແຮງໃຈໃຫ້ກັບນ້ອງເພິ່ນເນາະ. ເບິ່ງກໍຄົງຊິມີຄວາມອຸກອັ່ງໃນໃຈຢູ່ ແຕ່ບ່າວຕູນເຊື່ອໄດ້ວ່າບໍ່ກ້າເວົ້າເນາະ. ບໍ່ກ້າເວົ້າ ບໍ່ກ້າວ່າ ຖາມມີແຕ່ວ່າບໍ່ມີເນາະ. ມັນຄືຄົນອົມທຸກພີ່ນ້ອງເອີຍ. ເອົາ ດຽວຄ່ອຍວ່າກັນ ຢູ່ດີມີແຮງພີ່ນ້ອງເບິດສູ່ຄູ່ສູ່ຄົນ. ລ່ຳລາແລ້ວ ພົບເຈີກັນຄລິບໜ້າ. ສຳບາຍດີເດີພີ່ນ້ອງເດີ.